ກ້ຊິໄດ້ໃຊ້ແລ້ວເນາະ. ໂດຍ ອີກບໍ່ກີ່ມື້. ເອົາເນາະ ມາເປີດພາບມາກະຢູ່ກັບລຸງໜວດບາດນີ້ເນາະພີ່ນ້ອງ. ຜ້າກະແຕກຕຶ້ມໆຢູ່ພີ່ນ້ອງ. ໂອ້ຍເນາະ ເປັນຕາຢ້ານ. ໂອ້ ຟັງເສຍງພີ່ນ້ອງເນາະ. ກ່ອນອື່ນກະກາບທັກທາຍສະຫວັດດີ ແລະ ສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຊິເປັນທັງຝັ່ງໄທຝັ່ງລາວ ຫຼືຕ່າງປະເທດ ທາງໜວດກະຍິນດີຕ້ອນຮັບເຂົ້າສູ່ຊ່ອງໜວດພາເພີນຄືເກົ່າເນາະພີ່ນ້ອງ. ເອົາ ມື້ນີ້ກະມາອັບເດດເລື່ອງຫ້ອງນ້ຳຫ້ອງໃນເນາະພີ່ນ້ອງ ເຮືອນຂອງນ້ອງນ້ຳມື້ນີ້ມາຊ້າແດ່ໜ້ອຍເນາະພີ່ນ້ອງມື້ນີ້ ເພາະວ່າທາງລຸງໜວດ ທັງບ່າວບຸນ ກັບບ່າວບຸນບ້ານປ່າ ບ່າວຕູນ ລຸງເຮີມ ບ່າວໄລເນາະ ຫ້າຄົນ ໄປເບິ່ງເຂດ ຫາເລາະເບິ່ງເຂດໃໝ່ເນາະພີ່ນ້ອງ ວ່າຊັ້ນຊະ. ຢູ່ດີມີທັງເຂົາເຈົ້າວ່າໃຫ້ໄປເບິ່ງ ໄປເບິ່ງແດ່ວ່າເນາະ ພໍໄປຫຼືເປົ່າ ໂທ້ພີ່ນ້ອງເອີຍ ຖະໜົນຫົນທາງອັດຕະຄັດເນາະ ຍັງຮູ້ວ່າມັນລຳບາກສ່ຳໃດເນາະ ເລື່ອງຫົນທາງການໄປ ໃຫ້ເບິ່ງຄລິບບ່າວບຸນບ້ານປ່າພີ່ນ້ອງເອີຍເນາະ. ປາໂຕ ສຸດຍອດເລີຍ ອອກຈາກໝ່ອງພັກໄປນີ້ຕັ້ງຊ່ວງ 10 ໂມງ ເພື່ອຕີກັບວົນມາໄດ້ນີ້ ຕອນນີ້ກໍເປັນເວລາອັນ 4 ໂມງແລງພີ່ນ້ອງເອີຍ. ປາໂຕ ສຸດຍອດເລີຍ ມັນໂຄ້ງໄກພີ່ນ້ອງເນາະ ໂຄ້ງໄກ ຕອນທີ່ໄປມັນບໍ່ໂຄ້ງໄກ ແຕ່ວ່າເປັນທາງໄປຍາກພີ່ນ້ອງເອີຍ. ແຕ່ຕອນກັບນີ້ ບັດທີນີ້ແຫຼະ ບໍ່ກ້າກັບມາທາງເກົ່າ ຝົນມັນຕົກນັ້ນແນ່ເນາະ ຢ້ານມາບໍ່ໄດ້ ກໍເລີຍໄປທາງອີກທາງໜຶ່ງ ແຕ່ມັນໂຄ້ງ ໂຄ້ງແບບ ໂຄ້ງຂອງ ແບບໂຄ້ງເລີຍແຫຼະພີ່ນ້ອງ ວ່າຊັ້ນຊະເນາະ. ເອົາ ລຸງໜວດກະຊິໄດ້ມາອັບເດດເບິ່ງໃຫ້ທັງພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມຫ້ອງນ້ຳຫ້ອງໃນເນາະ ເພາະວ່າລຸງໜວດກະຊິເຂົ້າໄປຖາມຊ່າງເພິ່ນເນາະວ່າ ເພິ່ນຂາດເຫຼືອຫຍັງເນາະ ວ່າສ່ວນໃດບໍ່ພໍເນາະ ວ່າມີຫຍັງແດ່ ຫຼືວ່າພໍຄົບບໍ່ໄດ້ຮຽບຮ້ອຍບໍ່ ຫຼືວ່າໃດໆເນາະ ເພາະລຸງໜວດກະຊິໄດ້ຊື້ເພີ່ມເຕີມພີ່ນ້ອງເນາະ. ແຕ່ມື້ນີ້ລຸງໜວດຍັງບໍ່ໄດ້ຊື້ພີ່ນ້ອງ ເພາະວ່າອອກມາມັນຄ່ຳພີ່ນ້ອງເນາະ ຈັ່ງໃດກະຊິປ່ຽນເປັນມື້ອື່ນເນາະພີ່ນ້ອງ ເພາະມື້ອື່ນກະຊິ ຫາກແຕ່ວ່າມື້ນີ້ກະຊິຖາມເພິ່ນຢູ່ເນາະ ຂາດເຂີນເລື່ອງໃດ ສ່ວນໃດເນາະ ຕະປູບໍ່ ຫຼືວ່າເປັນອີ່ຫຍັງໂນ່ນນີ້ນັ້ນເນາະ ຖາມເພິ່ນເນາະ ວ່າພໍຫຼືບໍ່ພໍເນາະ ກໍຊິໄດ້ຮູ້ພີ່ນ້ອງເອີຍເນາະ. ມື້ອື່ນກໍຊິໄດ້ກະກຽມມາຖືກເນາະ. ໄປ ຈັ່ງໃດກໍໄປເບິ່ງໄປຊົມກັນເນາະພີ່ນ້ອງ ເພາະວ່າຝົນມັນຕົກຊ່ວງນີ້ ຫາກກໍບໍ່ແຮງປານໃດພີ່ນ້ອງເນາະ ແຕ່ວ່າມັນກໍຟ້າພີ່ນ້ອງເອີຍ ແບບແສງແປັບ ແປັບ ແປັບເລີຍນີ້ເນາະ. ເອົາ ບາດນີ້ມາຮອດ ນ້ອງນ້ຳເຮັດຫຍັງເດ້ຜູ້ ງົບງິບໆ ພີ່ນ້ອງ ຈະເກັບຫຍັງນະ ເກັບເສດຫີນເສດຊາຍບໍ່ເນາະ. ນ້ອງເອີຍ ໂອ້ ປາໂທ້ ພີ່ນ້ອງ. ເນາະ ເອົ້າ ໃສຊ່າງເພິ່ນໄປໃສເນາະບາດນີ້ ຫຶ ຄືເພິ່ນຊ່າງເພິ່ນ ຮະ ເອົ້າ ໂຕ ໂອ້ ຄຸມໄວ້ ໄວເລີຍ ຮະ ໂດຍ ສະບາຍດີເດີ ໂດຍ ໂດຍ ໂອ້ ໄວເຕີບເນາະ ພີ່ນ້ອງເອີຍ. ຍັງມື້ອື່ນແລ້ວກ່ອນ ມື້ອື່ນ ມື້ອື່ນນີ້ແລ້ວເນາະ. ອັນນີ້ເທຄານບໍ່ນີ້ນະ ບໍ່ ອັນນີ້ເທຄານບໍ່ນີ້ ອັນບໍ່ ອັນທີ່ຄຸມໄວ້ນີ້ນະ ນີ້ ນີ້ ບໍ່ ບໍ່ໄດ້ເທ ຢ້ານນະ ຝົນຕົກປຽກ ປຽກຍັງບໍ່ທັນ ໂອ້ ຄຸມໄວ້ຊື່ ຄຸມໄວ້ຊື່. ຢ້ານ ໂອ້ ຢ້ານຝົນຕົກກໍຢ້ານມັນ ໃສ່ຊ່ອງລົມນີ້. ໃສ່ຊ່ອງລົມນະ ເທຢູ່ເທົ່ານີ້ຊື່ ແບບວ່າອັດ ຢ້ານວ່າມັນຝົນຕົກມາ ຢ້ານມັນຂົ້ວ. ອໍ ເລີຍຄຸມໄວ້ ຄຸມໄວ້ ໂດຍ ແລ້ວອຸປະກອນນີ້ຄົບບໍ່? ມີຫຍັງ? ຍັງຟອງນ້ຳ. ຮະ? ຟອງນ້ຳ ຟອງນ້ຳ. ອໍ ຟອງນ້ຳ ມັນເຮົາລູບເວລາສາບບໍ່? ເວລາສາບ. ໂດຍ ໂດຍ ແລ້ວກໍມີຫຍັງແດ່? ແລ້ວກໍທໍ່ໂຕນີ້ຫັ້ນ ທໍ່ນ້ອຍຫັ້ນ. ເອົາໃຈໃສ່ອອກເບື້ອງນັ້ນຫັ້ນ. ອໍ ທໍ່ນ້ອຍ ອັນ ບ່ອນເຮົາສຽບ ອັນທໍ່ກັອກນ້ຳທຳມະດານີ້ແມ່ນບໍ່? ອໍ ເອົາ ກັບທໍ່ກັອກນ້ຳຕ່າງຫາກ ໃສ່ເຂົ້າເລີຍ. ທໍ່ນີ້ຊື້ຈັກເຊັນຫັ້ນນະ? ແປັບນະ 3 ເຊັນ. 3 ເຊັນເນາະ. ຂອງເຮົາສອງອັນຢູ່ນີ້ ໂຕ ຂອງງໍ ຂອງງໍບໍ່? ໂຕລະບາຍລົມໂຕນີ້ຫັ້ນ ຂອງງໍສອງອັນ. ອໍ ຊື້ຂອງງໍແລ້ວກໍຊື້ອັນ 2 ເຊັນ ໄອ້ 3 ເຊັນ. ເອີ 3 ເຊັນ ກັບມັນຂອງງໍສາມອັນບໍ່ ຄືສອງ? ບັດນີ້ຂອງງໍໂຕນ້ຳມັນອີກນີ້ ທໍ່ນ້ຳມັນຕ່າງຫາກຫັ້ນ. ທໍ່ນ້ຳອັນນີ້ໂຕລະບາຍ ເຮົາຈະເຈາະນະ ເອົາທຸບເລີຍ ເອົາອອກເບື້ອງນັ້ນ. ໂອ້ ເຂົາຢາກໄດ້ແນວນັ້ນນະ ເຂົາຢາກໄດ້ ຂອງງໍຕິ. ແຕ່ວ່ານ້ຳມັນ ທໍ່ໂຕນັ້ນແຫຼະ ເຮົາເອົາທໍ່ເຮືອນເຮົາ ເຮົາໃສ່ ທໍ່ແບບໃດ? ທໍ່ໂຕເອົາຈະອອກນ້ຳ ໂຕອາບນ້ຳມັນເດ້. ອໍ ທາງເຮືອນ ທາງອັນແບບວ່າຂອງພໍ່ມີເຫຼືອ. ເອີ ມີ. ອໍ ໂຕນີ້ມັນບໍ່ມີເລີຍ. ໂດຍ ໂດຍ ເອົາບໍ່ໄດ້. ໂດຍ ບໍ່ເປັນຫຍັງ ດຽວລູກຊື້ໃຫ້ດອກນະ. ໂດຍ ເນາະ ເພາະວ່າລູກກໍຢາກຮູ້ວ່າ ອຸປະກອນສ່ວນໃດທີ່ມັນຂາດເນາະ ສ່ວນໃດທີ່ບໍ່ພໍ ລູກນະ ລູກຢາກຮູ້ສ່ວນນີ້ເນາະ. ກະຄືຊ່ວງນີ້ກະຊື້ແປັບ 3 ເສັ້ນເນາະ ກັບອັນໜຶ່ງ ຂໍ້ງໍ ແລ້ວກໍເປັນກັອກນ້ຳເນາະ. ໂອ້ ໂຕນີ້ສອງອັນ. ໂດຍ ໂດຍ ໜຶ່ງຂຶ້ນນັ້ນ ສອງອັນລົງຢູ່ລຸ່ມນີ້. ໂດຍ ສະເພາະພວກຕະປອກຕະປູນີ້ມີຄົບ? ຕະປູຄົບແລ້ວ ຕະປູຕອກມີແລ້ວ. ອໍ ເນາະ ຕະປູອັນ ຕະປູດອກກໍບໍ່ມີ. ຕະປູດອກນະ ຕອກສັງກະສີເນາະ. ໂດຍ ໂດຍ ກັບພັດລົມ ບໍ່ມີພັດລົມ ພັດລົມ. ໂອເຄ ດຽວ ຄັນເອົາໂຕນັ້ນ ຄັນເອົາໂຕນັ້ນຍັງສອງອັນ. ອໍ ພັດລົມ. ເອົາ ພໍດີແລ້ວ ລູກກໍຊິໄດ້ຊື້ມາ. ເຈົ້າ ເຈົ້າ. ແປ້ນສອງແຜ່ນເນາະ. ເຈົ້າ. ເພາະວ່າເປັນມື້ອື່ນພຸ້ນແຫຼະ. ແມ່ນ ເນາະ ເພາະວ່າມື້ນີ້ລູກ ນີ້ວ່າແບບວ່າເວົ້າມ້ຽນນະ. ໂດຍ ໂດຍນະ ເພາະວ່າລຸງໜວດກໍຊິໄດ້ຮູ້ນະ ວ່າມັນບໍ່ພໍສ່ວນໃດເນາະ. ເທົ່ານັ້ນແລ້ວ ພໍມີແຕ່ ສັງກະສີນີ້ 3 ແມັດເນາະ. 3 ແມັດ ສີ່ແຜ່ນ. ສີ່ແຜ່ນ. ຄືເພາະວ່າອັນນີ້ຄືອັນທັງຊ່າງເພິ່ນໄດ້ບອກລຸງໜວດເລີຍ ພີ່ນ້ອງ ວ່າສັງກະສີນັ້ນຄື 3 ແມັດ ພີ່ນ້ອງເອີຍເນາະ ເພາະວ່າເອົາ ມັນລະດັບດຽວກັບເຮືອນຂອງນັ້ນເນາະ. ຄືກັນແຫຼະ. ແມ່ນ ລະບົບດຽວ ກໍເລີຍແບບວ່າບໍ່ຕ້ອງລໍເລີຍພີ່ນ້ອງ ຄືຮູ້ເລີຍ ຮູ້ລະດັບເລີຍ ພ້ອມສັ່ງມາໄດ້ເນາະ. ໂອ້ ມື້ອື່ນນີ້ກໍຂຶ້ນ ກໍຂຶ້ນເທເລີຍ ສຸດເລີຍ. ສຸດເລີຍ. ສຸດລະ. ເອີ ມື້ຮື ມື້ຮືແຫຼະ ຕອກສີຍົວ. ອໍ ມື້ຮືໃສ່ສີຍົວ. ໂດຍ ໂດຍ ມຸງແລ້ວຈະຄ່ອຍສາບເນາະ ເພາະວ່າຢ້ານຝົນຕົກໃສ່ເນາະ. ແມ່ນ. ເພາະວ່າຖ້າວ່າຊິສາບບໍ່ ຝົນຕົກມາໃສ່ນີ້ສາບບໍ່ໄດ້ເດ້ເນາະ. ສາບບໍ່ໄດ້ ຢ້ານ. ໂດຍ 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 ເຜົາມື້ນີ້ເນາະ. ເພິ່ນບໍ່ໄດ້ໄປໃສບໍ່ ນ້ອງນ້ຳມື້ນີ້? ໂອ້ ບໍ່ມີສ່ວນ ມີຈອບເດ ມີຈົກບໍ່? ຫື? ມີຢູ່ສ່ວນ. ເຮັດ ບໍ່ໄດ້ມີລູກມືບໍ່ນີ້ນະ? ບໍ່ ບໍ່ມີເລີຍ ລຸຍງານຜູ້ດຽວເລີຍ. ແຕ່ວ່າມັນຄືເຈົ້າຂອງ. ອໍ ເຈົ້າຂອງເພິ່ນບໍ່? ໂດຍ ພີ່ນ້ອງ ໄວເຕີບເນາະ ລາວມາສອງມື້ ມື້ວານນີ້ລາວມາໄດ້ເຄິ່ງມື້ພີ່ນ້ອງເອີຍ ຖືວ່າເຄິ່ງມື້ນະມື້ວານນີ້ເນາະ. ອັນນີ້ຢູ່ພາຍນອກ ທໍ່ນ້ຳເສຍມາພີ້ເນາະ. ໃກ້ແລ້ວພີ່ນ້ອງເອີຍ ອີກບໍ່ເກີນສອງສາມມື້ ອີກສາມສີ່ມື້ອະ ເຕັມທີ່ພີ່ນ້ອງເນາະ. ເພາະວ່າເພິ່ນໄລ່ໃສ່ວ່າທິດໜຶ່ງ ກະຊິວ່າງ່າຍເບິດ ບໍ່ເກີນວັນສຸກວັນເສົານີ້ດອກ ເບິ່ງນີ້ ເພາະວ່າຂະໜາດວ່າສອງມື້ຍັງສ່ຳນີ້ແຫຼະເນາະ. ໂອ້ ເອົາເບິ່ງຂ້າງໃນກ່ອນ. ໂອ້ ກຸຍ ຕັ້ງໂຖສ້ວມຢູ່ນີ້ເລີຍເນາະ. ໂອ້ ເອົ້າ ອັນໂຖສ້ວມນີ້ຕັ້ງ ເພິ່ນຕັ້ງໃດນີ້? ຮະ? ຕັ້ງ ໂອ້ ມັນຕັ້ງຝັ່ງນີ້ບໍ່? ປະມານນັ້ນແຫຼະ ມັນຄື ຕ້ອງຢູ່ຂ້າງນັ້ນນະເນາະ ຂ້າງນີ້ພີ່ນ້ອງເອີຍເນາະ. ໃກ້ແລ້ວພີ່ນ້ອງເອີຍ ເພິ່ນກໍຊິໄດ້ ມື້ອື່ນນີ້ກໍຊິໄດ້ອັນນັ້ນເນາະ ອັນກໍ່ຂຶ້ນໄປໃຫ້ສຸດມື້ອື່ນນີ້ພີ່ນ້ອງເອີຍ. ພໍສຸດແລ້ວເພິ່ນກໍຊິໄດ້ໜ້າເທພື້ນນະ ແມ່ນບໍ່ພໍ່? ກໍ່ສຸດແລ້ວເທພື້ນບໍ່? ໃຫ້ມັນແລ້ວເລີຍ. ອໍ ສຸດທ້າຍ ຖ້າເທພື້ນສຸດທ້າຍ. ໂອ້ ຖ້າເທພື້ນສຸດທ້າຍເນາະ ພໍດີແລ້ວ ເພິ່ນມຸງກັນ ຢ້ານ ຖ້າບໍ່ມຸງນີ້ມັນຊິສາບເວລາຝົນຕົກເນາະ. ແມ່ນ ຕົກແລ້ວບັດເຈື່ອນໄປນຳບໍ່ໄຫວເດ້ເນາະ. ວ້າ ນີ້ຝົນຕົກຍັງລໍ້ໜຶ່ງຫັ້ນ. ຮະ? ຂະລົດແລ້ວລໍ້ໜຶ່ງ. ບໍ່ ອັນບໍ່ແຂງບໍ່ບັດນີ້? ບໍ່ ເຮັດໄດ້ບັດນີ້? ບໍ່ໄດ້ຂະລົດ. ໂອ້ ຍັງບໍ່ໄດ້ໃສ່ນ້ຳ. ບໍ່ໄດ້ໃສ່ນ້ຳ. ໂອ້ ປະສົມມັນຊື່ໆ ໂດຍ ປະສົມມັນຊື່ ເພາະວ່າຄຳຊິອັນປະສົມກໍຢ້ານໃຊ້ບໍ່ເບິດຕິ. ເພາະວ່າຝົນເນາະ ຕົກຕະຫຼອດເລີຍ. ຄິດວ່າເອົາອັນນີ້ລະ ສັງກະສີມຸງຄຸມໄວ້ພີ່ນ້ອງເອີຍ. ໂອ້ ຖ້າບໍ່ຄຸມໄວ້ ມາມື້ອື່ນເຊົ້າຊິກອງອີເລ່ຢູ່ພື້ນແລ້ວເນາະ. ມັນບໍ່ແຫ້ງ. ຂຶ້ນມາເປັນຮູບຮ່າງແລ້ວພີ່ນ້ອງເອີຍເນາະ. ຫ້ອງນ້ຳກໍເລີ່ມຊິໃກ້ຊິໄດ້ໃຊ້ແລ້ວເນາະ. ອີກບໍ່ກີ່ມື້ ອີກບໍ່ກີ່ມື້ກໍໄດ້ໃຊ້ແລ້ວ. ເອົ້າ ລືມ ນັ້ນນະ ເອົາກັບກ່ອນເນາະ ນະ. ບໍ່ເອົາ ເອົາກະທິງ ໂດຍ ໂດຍ ມາ ພໍດີຝົນມັນຕົກ ພີ່ນ້ອງເອີຍ ເພິ່ນກະເມືອກ່ອນເນາະ. ວ່າລາວຢູ່ລາວກະຢ້ານນັ້ນນະວະ ຢ້ານ ຢ້ານປູນນັ້ນແຫຼະ. ບໍ່ທັນນັ້ນ ຢ້ານມັນບໍ່ທັນແຫ້ງ ມັນຝົນຕົກໃສ່ເນາະ. ກໍມີແຕ່ຖ້າມື້ອື່ນນີ້ກໍຊິໄດ້ກໍ່ນີ້ ພໍດີແລ້ວລູກກໍຊິໄດ້ມາເດີເນາະ. ກໍຄືຮູ້ຂະໜາດມັນແລ້ວພີ່ນ້ອງເອີຍ ເລື່ອງສັງກະສີເນາະ ຊິໄດ້ຊື້ມາເລີຍ. ແຕ່ວ່າເລື່ອງເຫຼັກຕະປອກເຫຼັກຕະປູ ຍັງມີຮຽບຮ້ອຍແລ້ວເນາະ ຕະປູຕອກໄມ້ພີ່ນ້ອງເອີຍ. ຖືວ່າມື້ນີ້ຊື້ຟອງນ້ຳເນາະ ແປັບເນາະ. ກອກນີ້ເນາະ ພີ່ນ້ອງເອີຍ ກອກກັບຂໍ້ງໍເນາະ. ຂໍ້ງໍນີ້ ໂຕນີ້ ໂຕຊາມຫັ້ນ ບ່ອນແຍກ ບ່ອນ ໂອ້ ເອົາແບບແຍກສາມທາງນີ້ບໍ່? ອໍ ປະມານນີ້ ເຂົ້າໃນເລີຍ. ໂດຍ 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 ມີແຍກສາມທາງອັນໜຶ່ງເນາະ. ແລ້ວກໍກອກນ້ຳແປັບ ພີ່ນ້ອງເອີຍ ຟອງນ້ຳໄວ້ເວລາສາບໄວ້ເນາະ. ຖູເວລາ ຟອງນ້ຳໝູ່ຫ້າອັນພໍດີ. ຮະ? ຫ້າອັນ ຟອງນ້ຳຫ້າອັນ. ໂດຍ ດຽວມື້ອື່ນລູກຈັດການໃຫ້ ເພາະວ່າແວະວຽນມາກະເພື່ອວ່າຢາກຖາມໂຕນີ້ແຫຼະ ເພາະວ່າມື້ນີ້ທາງລູກເຂົາໄປອັນນັ້ນ ພໍໄປບ້ານຫຍັງ ບ້ານຈຸກກູ ບອກຈຸກກູນີ້ແຫຼະ. ໂອ້ ເຂົ້າໄປມື້ນີ້ ເຂົ້າໄປຫົນທາງ ໂອ້ຍ ບໍ່ຢາກຊິເວົ້າເລີຍ ເຂົ້າໃນ ແມ່ນທາງຍາກອີ່ຫຼີ ແບບ ບັດນີ້ຕອນມາບໍ່ກ້າກັບມາທາງເກົ່າບາດນີ້. ເຈີດ ໂອ້ ກ່ຽວມາ ໂອ້ ອອກມາຈາກບ້ານນັ້ນຊ່ວງຕັ້ງແຕ່ທ່ຽງ ມາຮອດພີ້ 3 ໂມງ. ປ້າ ທາງມັນຍາກ. ບ້ານໃດ? ບ້ານອະໄລ? ບ້ານນັ້ນເດ້ ເຂົ້າໄປບ້ານຈຸກກູແມ່ນບໍ່? ແລ້ວອ້ອມອອກມາພີ້ເດ້. ລະກີເລີ ລູກກໍບໍ່ຮູ້ວ່າບ້ານຫຍັງ. ເຮົາອ້ອມເດ້ ອ້ອມມາ ແຕ່ອາເຊັງເນາະ ແຕ່ວ່າມັນໂຄ້ງໄກນະ. ອາເຊັງ ອາເຊັງ ພຸ້ນເລີຍ ອັນນັ້ນ ແມ່ນ ລັດມາພີ້ແຫຼະ. ມາຮອດອັນບ້ານດົງນີ້ 3 ໂມງມານັ່ງກິນເຂົ້າຢູ່ ແລ້ວກໍອອກມານີ້. ເອີ ວິລກະເກົາ ພໍດີ ລວມໆແລ້ວກໍຮອດພີ້ພໍດີ ຮອດເຮືອນນ້ອງນ້ຳພໍດີ 4 ໂມງ. ບ້ານກູກູ ແມ່ນ ຂ້າມບັກບໍ່? ຮະ? ຂ້າມບັກ ບໍ່ຂ້າມບັກ ບໍ່ໄດ້ຂ້າມບັກ ລຸຍໝ່ອງເຂົາເພິ່ນ ເຂົາເຈົ້າທັງຊິເຮັດຫຍັງວະ ເຮັດເປັນໝ່ອງເປັນ ເອີ້ນຫຍັງ ຝາຍນ້ຳຫຍັງເລີຍ ສະພານອັນຫຍັງ ເວົ້າບໍ່ຖືກໜວກກໍໄດ້. ວິກະເກົາ ອັນກີລະປາຍນະ ໄນວິກະເກົາເລີຍໝູ່ ກວາດໄປຫັ້ນໄດ້ເສຍເງິນເດ້ 50 ພັນເດ້ ໝ່ອງອັນນັ້ນນະ. ກວາດອັນ ເພາະວ່າເພິ່ນເຮັດຂົວອັນນັ້ນເດ້ ເສຍ 50 ພັນເດ້. ແມ່ນ ແມ່ນ 50 ລົດຈັກ 10 ພັນ. ບໍ່ໄດ້ ເພາະວ່າບໍ່ໄດ້ໄປເຮືອແພເດ້. ໂຕວ່າ ຖືວ່າເ ບິດມື້ຍັງບໍ່ໄດ້ຖ່າຍງານ ອາດຊິມາໝ່ອງດຽວ ຫຼາຍຄືກັນ. ໂດຍ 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 ເອົາ ມື້ອື່ນພໍ້ກັນ. ບາດມື້ນີ້ ລຸງໜວດມາກັບໃຜ? ຮະ? ລຸງໜວດມາກັບໃຜ? ລຸງໜວດມາກັບ ລົງມານີ້ກັບບ່າວໄລ ເພາະວ່າ ໂດຍ ທາງບ່າວບຸນປ່າເຂົາໄປຫາທາງອັນນັ້ນ ປະຕູຂຽວວອງ 7 ປີ. ແມ່ນ ຕູ້ 7 ປີ ປະຕູຂຽວວອງນັ້ນແຫຼະ. ບ່າວໄລເພິ່ນເຂົ້າໄປຫາທາງສາວເພັດ. ໂດຍ ເພາະວ່າເພິ່ນມີ ຂ່າວດີ ແນວເຊີໄພ ຂ່າວດີແຫຼະ. ມື້ນີ້ໄດ້ຫຍັງໃຫ້ຊ່າງກິນ ເພິ່ນກິນ? ເພິ່ນມາກິນຢູ່ເຮືອນເພິ່ນເອງ ເພິ່ນບໍ່ໄດ້ກິນຢູ່ພີ້. ມື້ນີ້ຄືເຮັດໜ້າແຫຼແທ້ມື້ນີ້. ເປັນຫຍັງ? ເຮັດໜ້າແຫຼແທ້ມື້ນີ້ຫວາ ນອນບໍ່ອີ່ມນະ? ບໍ່. ເຄື່ອງສຳອາງເບິດບໍ່? ຫຶ? ເຄື່ອງສຳອາງເບິດບໍ່? ເຄື່ອງສຳອາງ ເຫັນວ່າເຄື່ອງສຳອາງເບິດເນາະ. ຍັງ ມາແຕ່ເກົ່າຄືເຮັດໜ້າຂາວເບິນໆຢູ່ພີ່ນ້ອງ ມາມື້ນີ້ໜ້າ ສອງມື້ແລ້ວພີ່ນ້ອງ ລຸງໜວດມາຫາເພິ່ນ ເພິ່ນໜ້າເລະນີ້. ແມ່ນບໍ່? ແບບວ່າເພິ່ນຕາກແດດພີ່ນ້ອງ ໃນຊ່ວງນີ້ມັນແດດມັນແຮງເນາະ. ໂດຍ ອາດຈະຄຣີມກັນແດດເບິດ ຄຣີມກັນແດດເບິດກໍເລີຍອັນໄໝບາດເພິ່ນ. ທາງນີ້ຄຸມໄວ້ຝົນຕົກພະເນາະ. ໂດຍ ມັນພະເຮົາ. ພະຍັງໄຄຢູ່ ມັນພະເຮົາຄຸມໄວ້ ໄຄກວ່າມັນຮົ່ວຢູ່. ໂດຍ ເນາະ ໂດຍ ມັນຮົ່ວຕິລຳບາກ. ເຮັດ ອັນພໍ່ເຈົ້າຊ່ອຍລາວແມ່ນບໍ່? ໂດຍ ກັບເຈົ້າເນາະ ຊ່ອຍຈັບໃສ່ບາດເພິ່ນເນາະ. ຍົກຢູ່ບໍ່? ໄດ້ຍົກ ຍົກແຕ່ນັ້ນເປັນຈິລຽນ. ອໍ ຍົກເອົາບລັອກ. ໂດຍ ເອົາແຕ່ບລັອກ. ຊື້ບລັອກ ອັນວ່າຊື້ບລັອກ ອັນຂົນບລັອກມາໃຫ້ເພິ່ນຕິ? ໂດຍ ແລ້ວກໍທາງພໍ່ເຈົ້າກໍພໍໄດ້ຈັບ ຊ່ອຍຈັບໃສ່ບາດເພິ່ນແດ່ເນາະ. ໂດຍ ເອົາແຕ່ບລັອກພຸ້ນມາຍ້າຍ. ເພາະວ່າລາວກໍເຮັດຜູ້ດຽວພີ່ນ້ອງ ລູກມືລາວກໍຄືເວົ້ານະ ຄືຮູ້ກັນນະ ມັນຢາກເຮັດ ຢາກເຮັດກໍເຮັດເດ້ພີ່ນ້ອງເອີຍ. ລູກມືເພິ່ນຜູ້ທີ່ເປັນລູກຂອງອັນປະຕູ 7 ປີເນາະ. ໂດຍ ເຮົາຢາກໄປລາວກໍໄປພີ່ນ້ອງເອີຍ ເຮົາຢາກ ຍັງຈັກມື້ເຂົາຊິເຮັດເຮືອນພໍ່ຕູ້ 7 ປີ? ຮະ? ຍັງບໍ່ທັນແລ້ວເຮືອນນ້ອງໄຊ. ແລ້ວແລ້ວ. ຄືເຂົາບໍ່ໄດ້ເຮັດເຮືອນພໍ່ຕູ້ 7 ປີເດ້? ເພິ່ນທັນໄດ້ມາ. ອີກ ຍັງຈັກມື້? ເອີ ອີກມື້ສອງມື້ເພິ່ນກໍມາແລ້ວ. ຍັງດົນເດ້. ກໍບໍ່ດົນ. ມັນຊ້າເລີຍ. ຮະ? ໂຫ ດົນແລ້ວ ເຂົາສ້າງໃໝ່ຍັງບໍ່ທັນໄປເຮັດຊ້ຳ. ເພິ່ນທັນໄດ້ມາ ເພາະລຸງໜວດກໍບໍ່ຮູ້ນຳເພິ່ນໂຕນີ້ເນາະ. ໂດຍ ເພາະວ່າເທື່ອຖາມລາວ ລາວກໍ ແມ່ນ ຖາມຢ່າງໜຶ່ງ ລາວກໍຕອບໄປຢ່າງໜຶ່ງ ຕອບຄົນລະທາງເນາະ. ໂດຍ ໄດ້ຫຍັງກິນມື້ນີ້ເຈົ້າ? ເຂົາຊິກິນໝີ່ບ່າວຕູນໃຫ້ມື້ວານນີ້. ອໍ ຕອນເຊົ້າກິນຂຽດຢູ່ ເຮົາຫິວຈຸ. ໃຊ່ ໂອ້ ຮ້ອນກໍເອົາຮ້ອນໄດ້ເນາະ. ໂດຍ ໃຜຮ້ອນນີ້ ເຈົ້າບໍ່ຮ້ອນ ຫຼືວ່າພໍ່ເຈົ້າ? ຮ້ອນ ຫຼືວ່າໂຕນີ້ ແມ່ນ ຕອກມື້ວານນີ້. ບໍ່ໄດ້ຮ້ອນຊາຍອັນໃດ? ຮ້ອນຊາຍ ພໍ່ຮ້ອນ. ໂອ້ ພໍ່ເຈົ້າຮ້ອນ. ໂດຍ ຖ້າບໍ່ຮ້ອນບໍ່ໄດ້ເນາະ ມັນຢາກ ມັນເປັນຊາຍປະສົມດິນແຮ່ເນາະ. ໂດຍ ກະອຸປະກອນນີ້ຄືຊິ ມື້ອື່ນເນາະພີ່ນ້ອງເນາະ ຊິຊື້ແປັບເນາະ ມາໃຫ້ເພິ່ນ ຊື້ໂຟມນ້ຳ ອົດໃຈລໍອີກບໍ່ເກີນ ແມ່ນ 4 ເຖິງ 5 ມື້ ປະມານນັ້ນ ເນາະ ຊິແລ້ວແລ້ວ. ອີກ 4 ເຖິງ 5 ມື້ນີ້ໄດ້ໃຊ້ງານບາດນີ້. ແມ່ນ ໃຊ້ງານໄດ້ຢູ່. ຂະໜາດວ່າລາວມາແຄ່ມື້ວານນີ້ ມາແປັບດຽວເນາະ. ໂດຍ ແຕ່ມື້ນີ້ກະລາວຢ້ານຝົນຕົກຊື່ໆນີ້ເນາະ. ມື້ອື່ນນີ້ຊິໄດ້ຂຶ້ນອັນໂຕນີ້ແລ້ວ ແລ້ວ ແລ້ວກໍຊິແມ່ນ ສະບາຍ ບໍ່ໄດ້ໄປແລ່ນປ່າແລ້ວ ຊິໄດ້ຂຶ້ນໂຄ້ງແລ້ວຫວາ. ຍັງອີກແຕ່ໜຶ່ງຊິໄຫນປຽກນະ. ຝົນຕົກກະປິດກະປອຍ ກະປິດກະປອຍ ຟ້າເຫຼື້ອມຟ້າດັງເນາະ. ມື້ວານນີ້ແຮງຝົນຕົກ. ວານນີ້ແຮງ ວານນີ້ ແຮງເດ້ ທັງແຮງທັງຟ້າເຫຼື້ອມເມື່ອວານເນາະ. ໂດຍ. ມື້ນີ້ບັດຝົນບໍ່ແຮງ ແຕ່ວ່າຟ້າເຫຼື້ອມແຕກຕຶ້ມ ແມ່ນ ຕຶ້ມ ເປັນຕາຢ້ານເດ້ ອັນຕະລາຍ ຢ້ານຟ້າຜ່າເນາະ ພີ່ນ້ອງເອີຍ. ຍັງດີ ກີ້ນີ້ມັນນຶກວ່າຊິຖ່າຍບໍ່ໄດ້ ພີ່ນ້ອງ ມາ ເຮີວ່າ ຝົນຕົກ ມັນບໍ່ໄດ້ແຮງ ມານີ້ກໍເຈີຝົນເອົາອີກແລ້ວວ່າ ຟ້າເຫຼື້ອມຊື່ໆ ມື້ນີ້ຝົນຕົກບໍ່ໄດ້ແຮງ. ເອົາ ກໍເນາະ ກະຄືຊິສ່ຳນີ້ແຫຼະເນາະ ບາດນີ້ ເພາະວ່າຕຳຫຼວດກໍຊິໄດ້ຂໍຈົບຄລິບເນາະ ເພາະວ່າ ໂດຍ ໂອ້ຍ ເອົາ ເຮັດດີເດີ ອັນນັ້ນ ພີ່ນ້ອງເອີຍ ມາອັບເດດໃຫ້ທັງພໍ່ແມ່ພີ່ນ້ອງທີ່ເບິ່ງເນາະ ເພາະວ່າກັບຢາກຮູ້ວ່າທາງຊ່າງເພິ່ນຕ້ອງການຫຍັງເນາະ ຂາດເຫຼືອຫຍັງ ກໍເພິ່ນກໍໄດ້ແຈ້ງມາເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ກໍມື້ອື່ນເນາະ ພີ່ນ້ອງຈະໄດ້ຊື້ມາໃຫ້ເພິ່ນເນາະ. ສຳລັບຄລິບນີ້ກໍລ່ຳລາເນາະ ນ້ອງນ້ຳເນາະ. ກິນເຂົ້າກິນນ້ຳກ່ອນ. ກິນເຂົ້າມາເມື່ອກີ້ນີ້ ໂດຍ ນັ່ງລົດກົ້ນໂປກບໍ່ໄດ້ນີ້ ແມ່ນ ຫ້ວຍໂປກໄດ້ທາງ ໃຫ້ເຂົາໄປເບິ່ງຄລິບວ່າບຸນມັນປ່າເດີ ຈັ່ງຮູ້ຫົນທາງເປັນແນວໃດ. ໂດຍ. ເນາະ ເອົາ ຖ້າກັນລ່ຳລາເລີຍເນາະ ພີ່ນ້ອງເນາະ. ສະບາຍດີ. ໂດຍ ໂດຍ ເອົາເນາະ ພີ່ນ້ອງ ກໍສຳລັບຄລິບນີ້ກໍຄືນັ້ນເນາະ ພີ່ນ້ອງເນາະ ກໍແວະວຽນມາຊ່ວງແລງ ພີ່ນ້ອງເອີຍ ເພາະວ່າມັນຊ່ວງເຊົ້າກໍໄດ້ໄປ ຄືຢ່າງທີ່ເວົ້າໄປເນາະ ໄປຫາເຂດໃໝ່ໆເນາະ ພີ່ນ້ອງ ແຕ່ກໍໄປແລ້ວກໍບໍ່ຄືຄຶດ ພີ່ນ້ອງເອີຍເນາະ. ໂອ້ຍ ກໍແມ່ນຫົນທາງລຳບາກ ການເດີນມັນແບບ ຍິ່ງເຈີໜ້າຝົນ ພີ່ນ້ອງເອີຍ ຂຶ້ນຫ້ວຍລົງຮ່ອງ ຂຶ້ນຮ່ອງລົງເຊ. ເນາະ ກະສຳລັບຄລິບນີ້ ລຸງວ່າກໍຈະໄດ້ຂໍລ່ຳລາພໍ່ແມ່ພີ່ນ້ອງ FC ເນາະ ກະຂອບບຸນຂອບຄຸນທີ່ເຂົ້າມາຕິດຕາມ ແລະ ຮັບຊົມ ໃຫ້ກຳລັງໃຈທາງລຸງໜວດເນາະ ກະໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍ ລ່ຳລວຍເງິນທອງ ເຮັງໆ ປັງໆ ເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ ສະບາຍດີ.